ສະບາຍດີທຸກຄົນ. ຂ່າວເສົ້າສະຫຼົດໃຈພີ່ນ້ອງເອີຍ ເພາະວ່າມີຄົນຂ່າວເຂົ້າມາມື້ເຊົ້ານີ້ ເຮົາກໍມາບໍ່ທັນ ເພາະໄດ້ຖືກທີ່ວ່າມີຄົນໜຶ່ງທີ່ວ່າຖືກ deported ມາຈາກອາເມລິກາ ມາເສຍຊີວິດຢູ່ບ້ານດົງຄຳຊ້າງ. ເຮົາກໍບໍ່ຮູ້ວ່າແມ່ນໃຜເປັນໃຜເນາະ ກໍເລີຍວ່າໄດ້ຍິນຂ່າວແລ້ວເຮົາກໍຟ້າວມາ. ແຕ່ຕອນນີ້ບັນຍາກາດກໍເພິ່ນຫັ້ນແລ້ວພິທີລະ ກຳລັງຈູດ. ກໍໜ້າເສຍໃຈນຳເພິ່ນເດີ ເພາະມາທຸກມາຍາກແລ້ວ ກໍມາແຕ່ຕົນແຕ່ໂຕແລ້ວ ຊ້ຳວ່າມາຕາຍຊ້ຳບາດນີ້ນະ ພີ່ນ້ອງເອີຍ. ໄອ້ແກ້ວ ສະບາຍດີ. ມາດົນແລ້ວຫວາ? ຫາກໍໄດ້ເບິ່ງຄລິບມື້ນີ້ ແລ້ວກໍເລີຍມາ ເລີຍວ່າຊິໄປວຽກ. ອັນມາແລ້ວເຂົາເຈົ້າກໍເພິ່ນໂທຫາ ແລ້ວກໍແລ່ນມາຊື່ ວ່າ ເກືອບບໍ່ທັນ. ເອົ້າ ຫາກໍເຫັນຄລິບຕົວລົງອັນນັ້ນ ລົງກຸ່ມຫັ້ນນະ ຫາກໍເຫັນແລ້ວວ່າຟ້າວວ່າຊິອອກໄປວຽກແລ້ວ ຟ້າວແລ່ນມາ. ເພິ່ນຜູ້ນັ້ນເດ້ ຢືນຢູ່ຫັ້ນເດ້. ຜູ້ໃດ? ເຂົາເຈົ້າຢູ່ນຳກັນນີ້ ນີ້ໆ ຜູ້ນີ້ນະ ເພິ່ນຢູ່ນຳກັນ ເພິ່ນເຮັດວຽກນຳກັນຢູ່ບ້ານພັກນະ. ອໍ ລຸງເດດ ເພິ່ນກໍມາແຕ່ພຸ້ນຫວາ? ເພິ່ນມາແຕ່ພຸ້ນ. ອໍ ສະບາຍດີ ສະບາຍດີ. ໄດ້ຍິນຂ່າວ ເຮົາຊື່ຕຸ້ຍເດ້ ເຮົາໄດ້ຍິນຂ່າວທີ່ວ່າ ມື້ເຊົ້ານີ້ເພິ່ນລົງຂ່າວ ມື້ເຊົ້ານີ້ກໍເລີຍວ່າ ອໍ ມີຄົນທີ່ວ່າຖືກສົ່ງມາແຕ່ພຸ້ນ ແລ້ວວ່າເສຍຊີວິດຢູ່ດົງຄຳຊ້າງ ວ່າຊັ້ນ. ເຮົາກໍຟ້າວມາ ໂອ້ ຕົກໃຈເລີຍວ່າແມ່ນໃຜເນາະ ມາທຸກມາຍາກ ແລ້ວກໍຍັງມາເສຍຊີວິດຊ້ຳເນາະ ແຮງມາແຕ່ຕົນແຕ່ໂຕນະ. ພວກເຈົ້າຢູ່ນຳກັນ ໄດ້ຍິນຂ່າວວ່າຜູ້ນີ້ວ່າຢູ່ນຳກັນນະ. ຂ້ອຍເຮັດວຽກນຳກັນຢູ່ ເບິ່ງຫ້ອງກັນຫັ້ນນະ ຢູ່ຫ້ອງດຽວກັບເພິ່ນມີຕຽງ ພັກຢູ່ນຳກັນ ພັກຢູ່ນຳກັນ ເຊົ່າບ່ອນຢູ່ນຳກັນ. ໂອ້ ເຮັດວຽກນຳກັນ ແຕ່ມາແຕ່ຄົນລະລັດເນາະ. ເພິ່ນມາແຕ່ເທນເນຊີ ຂ້ອຍມາແຕ່ຊີແອດເທິນ. ໂອ້ ແຕ່ມາຢູ່ບ້ານເຮົາດົນແລ້ວຫວາ? ກໍລະຫວ່າງ 7 ເດືອນ. 7 ເດືອນ. ແລ້ວມາພໍ້ກັນຢູ່ນີ້ ແລ້ວເຮັດວຽກນຳກັນຢູ່ນີ້. ພໍ້ກັນຢູ່ເມືອງ ຢູ່ United States ນະ. ຮູ້ຈັກກັນແຕ່ຢູ່ ຮູ້ຈັກກັນແຕ່ນັ້ນນະ ແຕ່ຢູ່ເມກາພຸ້ນນະເນາະ. ຖືວ່າຊິຊ່ອຍກັນ ເປັນຫຍັງຕ້ອງຊ່ອຍກັນເບິດ. ບອກໄດ້ບໍ່ ອັນທີ່ວ່າການທີ່ວ່າເສຍຊີວິດນີ້ ເພິ່ນເປັນຫຍັງແດ່ນະ? ເພິ່ນມີແຕ່ ເປັນພະຍາດ ພະຍາດ ບໍ່ໄດ້ເປັນພະຍາດ ບໍ່ໄດ້ເປັນຫຍັງ ເພິ່ນມີແຕ່ບໍ່ລຸກ. ຂ້ອຍປຸກເພິ່ນລຸກ ແລ້ວເພິ່ນບໍ່ໄດ້ລຸກນະ. ໂອ້ ແມ່ນນອນເລີຍໄປເລີຍຊື່ໆ. ກະຖ້າກ່ອນເທື່ອ. ເຈົ້າ. Hey, my battery is low. I have to get back with you. I was at Tony's funeral service. You hear me? ຜູ້ນີ້ແຫຼະເປັນຄົນທີ່ວ່າຢູ່ເປັນຮູມເມດກັນເນາະ ຢູ່ນຳກັນ ແລ້ວກໍບໍ່ຮູ້ສາເຫດທີ່ວ່າການເສຍຊີວິດຂອງລາວ ກໍອາດຈະເປັນທີ່ວ່າພະຍາດສ່ວນຕົວນີ້ລະ ທີ່ວ່ານອນຫຼັບເລີຍໄປເລີຍນະ. ແອນບໍ່ເມືອ ມັນຫາເມືອພ້ອມ. ສະປອນເຊີກໍໄດ້ ອັນນີ້ຫວາ? ສະປອນເຊີ. ໂອ້ ທີ່ວ່າເຮັດ ສະປອນເຊີ ບ່ອນບ້ານ ທີ່ວ່າບ່ອນເຮັດວຽກຫັ້ນນະ. ໂອ້ ສະປອນເຊີ ອອກຈາກ ອອກຈາກຫັ້ນຫວາ? ໂອ້ ເຂົາເຈົ້ານີ້ຢູ່ດົງຄຳຊ້າງນີ້ເນາະ. ຢູ່ດົງຄຳຊ້າງ ເຮັດບ້ານ ສະປອນເຊີ. Hey, I'll have to call you back because I got a lot of guests here. I'm trying to coordinate with, let me call you back, okay? ພີ່ນ້ອງເອີຍ ໜ້າເອັນດູຕົນສົງສານລາວ ລາວກໍຖືກດີພອດມາຢູ່ເມືອງລາວນີ້ໄດ້ 7 ເດືອນ ແຕ່ໝູ່ລາວວ່າກໍບໍ່ຮູ້ສາເຫດ ແຕ່ວ່າບັດແຈ້ງມາແລ້ວບໍ່ລຸກ ຊັ້ນປຸກກັນກໍບໍ່ລຸກ ແລ້ວກໍຫຼັບໄປເລີຍ ແລ້ວວ່າຊັ້ນ. ກະຊິເປັນພະຍາດສ່ວນຕົວເນາະ ເບິ່ງເຮົາກໍຊິໄປຖ່າຍຮູບທີ່ວ່າເປັນແນວໃດ ອາຍຸຈັກປີເຮົາກໍຍັງບໍ່ຮູ້. ນີ້ເດີ ຮູບທີ່ວ່າຜູ້ທີ່ເສຍຊີວິດ ຕອນນີ້ກຳລັງຈູດເຜົາກັນຢູ່. ເພິ່ນກະທຳພິທີຫາຄົນແລ້ວ ຄົນລາງຄົນກະກັບແລ້ວ ກະມີແຕ່ຄົນໝູ່ຄູ່ນີ້ຊິຢູ່ໃກ້ຮຽງກັນ ຢູ່ພ້ອມກັນ. 4 ໂມງແລ້ວ. ໄປເຮັດວຽກ ໂອ້ ແລ້ວລາວບໍ່ລຸກ ແລ້ວກໍໄປຕິກ ໂທນີ້ ໂທນີ້ ລຸກແລ້ວແມ ແລ້ວລາວບໍ່ລຸກ ແລ້ວກໍໄປເປີດໄຟ ເປີດໄຟຫ້ອງຫັ້ນນະ ແລ້ວກໍມາປຸກລາວອີກ ໂທນີ້ ໂທນີ້ ຮອດຊົ່ວໂມງແລ້ວເດ້ ແລ້ວບາຍໂຕລາວ ບາຍແຂນລາວມັນເຢັນໜ້ອຍໜຶ່ງ ແລ້ວກໍເບິ່ງທ້ອງ ບໍ່ມີໃຜມີຫາຍໃຈ ບໍ່ມີໃຜຫາຍໃຈ ລາວກໍບໍ່ໄດ້ທີ່ວ່າຊິດີ້ນຊິຫຍັງ ບໍ່ ໂອ້ຍ ບໍ່ ໄປງ່າຍມາງ່າຍ ນອນຢູ່ຫ້ອງດຽວກັນໜ້າຢ້ານນັ້ນເນາະ ໄປງ່າຍ ອັນນີ້ ໄປເລີຍ ບໍ່ໄດ້ຫ້ອງ ບໍ່ໄດ້ຫຍັງ ນອນຄົນລະຫ້ອງ ບໍ່ ນອນນຳກັນ ນອນຫ້ອງ ຫ້ອງດຽວກັນ ລາວມີຕຽງ ລາວກໍມີຕຽງ ແຕ່ວ່າຢູ່ຫ້ອງດຽວ ຫ້ອງດຽວ ຄົນລະຕຽງ ປັນຫ້ອງຢູ່ຊື່ ໆ ຂໍໂທດ ອັນຜູ້ທີ່ວ່າເສຍຊີວິດນັ້ນ ລາວຊື່ຫຍັງ ນາມສະກຸນ? ໂທນີ້ ໂທນີ້ ຮະ? ອຳພອນພົງ ອຳພອນພົງ ອຳພອນພົງເນາະ ຢູ່ລັດ ເທນເນຊີ ເທນເນຊີ ອໍ ໂອເຄ ໂອເຄ ໜ້າຈະອັນນັ້ນເນາະ ຄົງນອນຢູ່ຫ້ອງດຽວຄົນລະຕຽງຊື່ໆ ບໍ່ໄດ້ຍິນສຽງ ຖືວ່າຫຼັບເລີຍເນາະ ບ້ານຂ້ອຍກໍຢູ່ໃກ້ໆຫັ້ນ ຂອງອັນນັ້ນເພິ່ນ ບ່ອນຕົ້ນມ່ວງຫຼາຍໆຫັ້ນ ບ້ານຂ້ອຍ ເລີຍເຫລອ? ຢູ່ຟາກເບື້ອງນັ້ນ ຢູ່ຟາກເບື້ອງ ເອົາເລີຍເຫລອ? ພວກນີ້ກໍ ລາວກໍພວກທາງບ້ານເຮົາກໍເຫັນລາວຢູ່ ລາວຍ່າງໄປຄູ່ມື້ ເຫັນ ລາວອາຍຸຈັກປີແລ້ວ? 53 53 ປີ ກຳລັງຮອດ 54 ໂອ້ 50 ກວ່າປີ ບໍ່ແມ່ນ ລາວບໍ່ໄດ້ໄຂ້ ລາວກໍໄປໄວ ເພາະວ່າໄປໄວກ່ອນອາຍຸເນາະ ໂອ້ ບໍ່ໜ້າເຊື່ອ ບໍ່ໜ້າເຊື່ອເລີຍ ວຽກທີ່ວ່າເຮັດນຳກັນນີ້ແມ່ນເປັນບ້ານພັກ ວ່າຄືເປັນ ບ້ານພັກຊື່ໆ ເຮົາເທກແຄຄົນເຂົ້າ ແຂກເຂົ້າມາ ຄົນອອກຄົນເຂົ້າ ອໍ ມ້ຽນຫ້ອງຊື່ໆ ຢູ່ບ້ານຫຍັງເກາະ? ຢູ່ດົງຄຳຊ້າງ ດົງຄຳຊ້າງນີ້ຫວາ? ໂດຍ ອໍ ແຕ່ວ່າທີ່ວ່າສະປອນເຊີນີ້ເອົາພວກເຈົ້າອອກມາແລ້ວມາຢູ່ນີ້ເລີຍແມ່ນບໍ່? ມາເຮັດວຽກຢູ່ນີ້ເລີຍ ໂດຍ ອໍ ຂ້ອຍໄປເຊົ່າຢູ່ຫັ້ນ ແລ້ວກໍໄປເຮັດວຽກຢູ່ຫັ້ນເລີຍ ແຕ່ເຮົາໄດ້ເຊົ່າບໍ່? ໄປຢູ່ຫັ້ນ ຮະ? ເພິ່ນຍັງໃຫ້ເຮົາຈ່າຍ ບໍ່ໄດ້ຈ່າຍຕິ? ລາວກໍຮັກໝູ່ຂ້ອຍຄືລູກລາວເອງ ເນາະ ລາວ ຮັກເປັນພີ່ເປັນນ້ອງກັນ ໂດຍ ເປັນພີ່ເປັນນ້ອງ ເຈົ້າ ເຈົ້າ ລູກລາວກັບລາວກໍມານີ້ເດ້ ມາຢູ່ນີ້ ມາ ລາວນີ້ຍັງມີພີ່ນ້ອງຢູ່ເມືອງລາວຢູ່ ມີຢູ່ບໍ່? ຜູ້ໂທນີ້ນີ້ ຢູ່ອາເມລິກາບໍ່? ຢູ່ເມືອງລາວນີ້ມີບໍ່? ບໍ່ມີ ກໍມີແຕ່ຄົນໄທເຮົານີ້ເບິ່ງກັນເນາະ ໂດຍ ແຕ່ຍັງວ່າໄດ້ຍິນຂ່າວມື້ກີ້ນີ້ນະ ບໍ່ 5 ນາທີນະ ຟັງນີ້ ແກ້ວນີ້ລະລົງອັນນະ ກຸ່ມນະ ກໍເລີຍຟ້າວອອກມາເລີຍ ວ່າຊິໄປວຽກ ກໍເລີຍວ່າແລ່ນອອກມາກ່ອນ ວ່າຢາກຮູ້ຢາກເຫັນວ່າແມ່ນໃຜ ແຕ່ວ່າ ເອົາ ຄືມາເສຍຊີວິດ ຄືໄວວາ ເຫັນແລ້ວ ໄປຖ່າຍເອົາແລ້ວ ໄປຖ່າຍເອົາແລ້ວ ໂອ້ ເປັນຕາອີ່ຕົນລາວເນາະ ໜ້າເສົ້າສະຫຼົດໃຈອີ່ຫຼີນະ ນີ້ມາ ເຮົາກໍມາທີ່ວ່າ ມາທຸກມາຍາກພໍແຮງ ແລ້ວມາແຕ່ເຄື່ອງຄາຄິງ ແມ່ນ ຜູ້ໃດກໍໄດ້ ມາຊະ ມາເສຍຊີວິດຊ້ຳບາດນີ້ນະ ພີ່ນ້ອງເອີຍ ມີແຕ່ຄົນເຮົານີ້ແຫຼະທີ່ໄດ້ເບິ່ງກັນດູແລກັນໄປນີ້ແຫຼະ ເຮົາກະ ເອົາ ຕອນນີ້ຄົນກະວ່າງແລ້ວເນາະ ວ່າງ ເພາະວ່າມາທຳພິທີສາສະໜາແລ້ວ ແລ້ວກະຕ່າງຄົນຕ່າງເມືອໝົດແລ້ວ ແຕ່ພີ່ໆນ້ອງໆນີ້ ຂອງລາວນີ້ກະບໍ່ມີ ກະມີແຕ່ຢູ່ເມກາ ກະຕ່າງຄົນຕ່າງມາ ກະພີ່ນ້ອງກະບໍ່ຄ່ອຍມີ ກະມີແຕ່ໄທບ້ານໃກ້ເຮືອນຄຽງນີ້ແຫຼະ ໄດ້ມາເບິ່ງກັນ ດູແລກັນໄປນີ້ແຫຼະ. ໂອ້ ບໍ່ໜ້າເຊື່ອເລີຍພີ່ນ້ອງເອີຍ ຄົນເຮົານອນຕື່ນຈະບໍ່ຮູ້ວ່າຕົວເອງບໍ່ຕາຍເນາະ ໄປໄດ້ທຸກຍາມ. ກະເຫັນເລີຍວ່າພວກນັ້ນກໍວ່າຊິອອກມາຊັ້ນບໍ? ໝົດເລີຍ ໝົດເລີຍວ່າຊິອອກ ເພາະວ່າກຳລັງຊິຮອດແລ້ວ. ມັນໄກຢູ່. ເອົາ ກໍຊິຖ່າຍຄລິບນີ້ໃຫ້ພີ່ນ້ອງຢູ່ທາງສະຫະລັດອາເມລິກາໄດ້ເບິ່ງນຳກັນເນາະ. ຊື່ໂທນີ້ ລາວອາຍຸ 53 ຫຼື 54 ປີນີ້ແຫຼະ ປະມານນີ້ແຫຼະເນາະ. ນີ້ເດີ ຂໍໃຫ້ເຈົ້າໄປສູ່ສະຫວັນຊັ້ນຟ້າເດີ ໄປສູ່ພູມທີ່ດີເຖີດ. ຕື່ນມາກໍປຸກກັນບໍ່ລຸກ ນອນນຳກັນຢູ່ ນອນຫ້ອງດຽວກັນ ບໍ່ແມ່ນຕຽງດຽວກັນ ຄືເພິ່ນໃຫ້ການມາຫັ້ນລະ. ປຸກຈັ່ງໃດກໍບໍ່ລຸກ ແບບຄ່ຳຄີງລະເຢັນແລ້ວ ໄປແລ້ວຊັ້ນ. ຕາອີ່ຕົນ ຕາອີ່ຕົນ ພີ່ນ້ອງເອີຍ ໜີມາກໍຊ້ຳໃຈພໍແຮງແລ້ວ ມາພີ້ຊະມາຕາຍຊ້ຳ ພີ່ນ້ອງກໍບໍ່ມີ ກໍມີແຕ່ໝູ່ຄູ່ນີ້ລະ ເບິ່ງກັນກັບໄທບ້ານໃກ້ຄຽງກັນນີ້ລະ. ເຮົາກໍຊິໄດ້ມາກິນທານນຳເພິ່ນ. ເຮົາເບິ່ງໂຕະເບິ່ງຕັ່ງນີ້ກໍຊິບໍ່ມີຜູ້ມີຄົນມີແຂກມີນັ້ນພໍປະມານ ກໍມີປະມານສີ່ຫ້າໂຕະເທົ່ານັ້ນ. ຫຼັງຈາກທີ່ວ່າທຳພິທີແລ້ວ ແລ້ວກໍຕ່າງຄົນຕ່າງເມືອແລ້ວ ເຫຼືອແຕ່ຄົນໃກ້ຊິດນີ້ແຫຼະ. ຢູ່ອາເມລິກາ 48 ປີ ເພິ່ນກໍເປັນຈັ່ງຊັ້ນແຫຼະ ເພິ່ນກໍເສຍໄປໜ້ອຍໜຶ່ງ. ແລ້ວກໍຊອກເອົາເມຍຢູ່ເດ. ໂອ້ ບໍ່ມີໃຜມັກ. ເນື້ອຄູ່ມາຮອດລະໄດ້. ໂອ້ຍ ເນື້ອຄູ່ມາຮອດລະໄດ້ໂລດ. ແມ່ນຄວາມປ້າ ເນື້ອຄູ່ມາຮອດລະໄດ້ໂລດ. ຮັກຊິໄດ້ດອກ ຮັກຊິໄດ້ດອກ ຢູ່ນີ້ນະ. ແຕ່ລູກເມຍເຈົ້າກໍຢູ່ພຸ້ນຕົວະ ລູກເມຍ. ໝູ່ຂ້ອຍປະກັນແຕ່ 2005. 2005 ຈົນ ສີ່ຄົນ 20 ກວ່າປີເນາະ. ອໍ ມີແຕ່ລູກທີ່ວ່າຕິດຕໍ່ທາງກັບລູກ. ເພາະເຂົາກໍວ່າຢູ່ນຳເມຍປະໄປ ມີແຕ່ເວົ້ານຳເຄື່ອງລູກຫັ້ນນະ. ເຂົາກໍໃຫຍ່ແລ້ວ ເຂົາກໍມີຄອບຄົວ ມີຄອບຄົວແລ້ວ. ເຂົາເຈົ້າກໍໂອເຄແລ້ວ ໄດ້ລູກໄດ້ຫຼານແລ້ວເນາະ. ລູກກະເບິດຄົນກະໃກ້ 20 ກວ່າປີແລ້ວ. ແມ່ນລະ ແມ່ນລະ. ຄວາມຮັບຜິດຊອບຂອງພໍ່ຂອງແມ່ນະ. ແມ່ນ. ເອົາ ເລີ່ມໃໝ່ ເລີ່ມໃໝ່. ກະບໍ່ມີແຕ່ເຮົາດອກເນາະ. ໂດຍ. ປະມານນີ້ ດຽວນີ້ມັນກະ 700 ກວ່າຄົນລະ. ໂດຍ. ມານີ້ນະ 700 ກວ່າລະເດ້ ມານີ້ເດ້. ຜູ້ຍິງນີ້ 30 ກວ່າຄົນ ຜູ້ຊາຍນີ້ກະ 700 ລະເດ້. ໂອ້ ຄັນສະແດງວ່າຜູ້ຊາຍຫຼາຍກວ່າ. ຜູ້ຊາຍນີ້ກໍບໍ່ແມ່ນແຕ່ວ່າລາວ ເພາະວ່າລາວມົ້ງຫັ້ນ ກໍເຂົາກໍເອີ້ນລາວຄືກັນເດ້. ເຂົາກໍໄລ່ເປັນຄືກັນ ເປັນຄົນລາວຫັ້ນນະ. ໄລ່ລວມກັນເລີຍ ໄລ່ລວມກັນເລີຍວ່າເປັນຄົນລາວ. ຍັງຊິມາອີກຢູ່ ຍັງຕັ້ງ 4000 ພຸ້ນເນາະ. ເພາະວ່ານຳຕຳຫຼວດຢູ່ ເຮັດຢູ່ສູນຫັ້ນນະ ຫຼາຍກວ່າ ຍັງກາຍ 5000. ກາຍ 5000 ຫວາ? ຍັງ. ມັນບໍ່ແມ່ນ 4800 ຫວາ? ກາຍ 5000. ຍັງກາຍ 5000. ໂອ້ ຕົວເລກ ຕົວເລກເນາະ. ຊອກເອົາເລື່ອງໄປຢູ່ເລື້ອຍໆເນາະ. ເຂົາບໍ່ເຊົາ. ນັ້ນກໍປານໃດຊິເຊົາຊັ້ນນະ. ນີ້ນະ ເອົາຄົນໃໝ່ຊະ. ນີ້ແຫຼະ ນີ້ແຫຼະ ບໍ່ຢາກໃຫ້ເຂົາສົ່ງໄປປະເທດໃໝ່ ຄືອາຟຣິກາ. ໄປພວກນັ້ນສ່ຳຕົກໝໍ້ນະລົກເດ້ພວກນັ້ນນະ. ມັນບໍ່ມີຍາກ ມາເອງກໍບໍ່ໄດ້ ໄປໃສກໍບໍ່ໄດ້ລະ. ແມ່ນມີແທ້ບໍ່? ແມ່ນ ມີແທ້ ຄົນລາວຄົນໜຶ່ງເດ້ ຄົນຫວຽດຄົນໜຶ່ງ. ຕະກີ້ເຂົາຊິສົ່ງຂ້ອຍໄປລິເບຍ ຂ້ອຍກໍມີໜັງສື. ມັນມີສາມຄົນເດ້ ເຂົາສົ່ງໄປພຸ້ນນະ. ໄປແລ້ວບໍ່ແມ່ນອາຟຣິກາ ນອກອາຟຣິກາພຸ້ນ. ນອກອີກ ໝ່ອງທີ່ວ່າທະເລຊາຍໂລດ ແປວ່າເຈົ້າໜີບໍ່ລອດໂລດນະ. ອໍ ຄວາມຊົ່ວຂອງມັນນີ້ ໂອ້ ຜະລຶກເຖົ້ານີ້. ສົມມຸດວ່າສົ່ງໄປບໍ່ແມ່ນດິນແດນເຮົາ ມັນກໍຢູ່ຍາກເລີຍ. ໂອ້ຍ ກໍຊິໄປຢູ່ຈັ່ງໃດ ຢູ່ຈັ່ງໃດກິນຈັ່ງໃດບັດນະ. ຄວາມຮ້ອນກໍຮ້ອນ ເອົາກໍເອົາອີກ ຈັກຊິຫາຢູ່ຫາກິນຈັ່ງໃດ. ກໍຄືເຮົາມາບ້ານເຮົາແຫຼະ ຄັນບໍ່ມີໝູ່ ບໍ່ມີພີ່ມີນ້ອງນີ້ກໍຫາຢູ່ຫາກິນກໍຍາກ. ຄົນທຸກມັນຫຼາຍກວ່າຄົນຮັ່ງ. ຮ້ອນແຫຼະ ເລື່ອງຮ້ອນນະ ກໍຍັງວ່າອາຟຣິກາ ຍັງວ່າ. ຄວາມນັ້ນແຫຼະ ເຂົາໜັງສືແຕ່ກ່ອນນັ້ນ ເຂົາວ່າເຂົາຊິສົ່ງຂ້ອຍໄປລິເບຍ ລິເບຍກັບ North Africa. ແມ່ນລະ. ຫາກເຂົາບໍ່ເຊັນໜັງສື ຂ້ອຍກໍມີຢູ່ ໜັງສືຂ້ອຍກໍຍັງມີຢູ່ ຂ້ອຍປະໄວ້ເດ້. ຄັນເຈົ້າເຊັນນີ້ໄປຮຽບຮ້ອຍແລ້ວແມ່ນບໍ່ນີ້? ຂ້ອຍເຊັນຮຽບຮ້ອຍ. ຕອນເຈົ້າບໍ່ເຊັນນີ້ ເຈົ້າເອົາທະນາຍໄປສູ້ບໍ່ ຄືວ່າແນວໃດ? ເຂົາຊິສູ້ດຽວນີ້ ຂ້ອຍກັບວາງ ເຂົາຊິສົ່ງໄປຫັ້ນມີ 13 ຄົນ ເຂົາຊິສົ່ງໄປ ຄົນຢູ່ນຳຂ້ອຍ ຄົນລາວ ຄົນລາວ ຄົນ Mexican South America ຄົນສອງຄົນ. ຫາກໝູ່ຂ້ອຍບໍ່ເຊັນ ເຂົາຊິລັກເອົາໄປ. ລາວກໍມີ ກໍມີຄົນເຊັນຢູ່ ຄັນຄົນເຊັນນີ້ກໍຕ້ອງໄດ້ໄປໂລດ. ໄປ. ແຕ່ວ່າພວກທີ່ວ່າບໍ່ເຊັນ ແປວ່າບໍ່ໄດ້ໄປ ເພາະວ່າ ມີແຕ່ ກໍໝູ່ຂ້ອຍບໍ່ໄດ້ໄປກັນ ມີຜູ້ໜຶ່ງຄົນຟີລິບປິນ lawyer ເພິ່ນໂທໄປຫາພວກ governor stop the process. ໂອ້ ໂຊກດີເນາະ ໂຊກດີເນາະ. ກໍໝູ່ຂ້ອຍເບິດທຸກຄົນກໍມີ lawyer ເບິດ for lawsuit ຫັ້ນນະ. ບັດນີ້ lawyer ນີ້ນະ ເຂົາເຈົ້າສູ້ແລ້ວ ມີ ເຂົາເຈົ້າປ່ຽນແຜນທີ່ວ່າສົ່ງເຈົ້າມາລາວພີ້ແມ່ນບໍ່ບັດນີ້? ເພາະວ່າເຈົ້າບໍ່ໄດ້ເຊັນຕົວນັ້ນແລ້ວ ເຂົາກໍໄດ້ສົ່ງເຈົ້າມາລາວພີ້. ໂດຍ. ໂອ້ ໂຊກດີແລ້ວ ໂຊກດີແລ້ວ. ເຮົາບໍ່ຢາກໃຫ້ພວກລາວເຮົາ ປະເທດລາວນີ້ວ່າ ຄົນລາວນີ້ບໍ່ສົ່ງໄປທາງໃດ ຕ້ອງສົ່ງມາເມືອງລາວ. ແມ່ນລະ ກໍຕ້ອງສົ່ງມາລາວແຫຼະເນາະ ເຮົາຄົນລາວນະ ເວົ້າພາສາລາວນະ ສົ່ງໄປຕາຍຫຍັງ ສົ່ງໄປອາຟຣິກາພຸ້ນເວີຍ ບ້ານະ. ເພາະ government ລາວນີ້ວ່າ ຄັນເຂົາຈະເປັນຄົນລາວ ສົ່ງມາລາວ ເຂົາບໍ່ຫ່ວງເຈົ້າເປັນມົ້ງບໍ່ ຄົນລາວບໍ່ ເປັນຂະມຸບໍ່ ຖ້າຄົນລາວເບິດຫັ້ນນະ ສົ່ງມາທາງນີ້. ໂອ້ ດີແລ້ວເດ້ ເຈົ້າກໍໂຊກດີເນາະ ໂອ້ ທັນທີ່ວ່າບໍ່ໄດ້ເຊັນນຳເຂົາ ແຕ່ວ່າທີ່ວ່າໄປແລ້ວ ມັນມີຄົນລາວຄົນໜຶ່ງເດ້ ຫວຽດຄົນໜຶ່ງເດ້ ນັ້ນນະ. ຄັນເຈົ້າເຊັນ ເຂົາເຊັນແມ່ນບໍ່? ໂອເຄ. ຄັນເຈົ້າບໍ່ໂອເຄກໍ ສະແດງວ່າ ແມ່ນລະ ມັນເຊັນແລ້ວ ມັນໄປແລ້ວ. ບໍ່ແລ້ວ ກັບໄປໃສ ເຈົ້າບໍ່ມີ. ອັນນີ້ກໍນາຍແກ້ວ ເພິ່ນມາຢູ່ນີ້ 10 ກວ່າປີແລ້ວ ນາຍແກ້ວນີ້ມາສ້າງເຮັດທຸລະກິດຢູ່ເມືອງລາວພີ້ແລ້ວ ວັນນີ້ນະ ຈາກແຄນາດາເດ້ເນາະ ບໍ່ແມ່ນອາເມລິກາເດ້ແກ້ວ. ມາຄົນດຽວຫວາແກ້ວ? ເມຍບໍ່ໄດ້ມານຳ? ໂອ້ ເຈົ້າ ເຈົ້າ. ໂອ້ ໜ້າເສົ້າສະຫຼົດໃຈນະ ບໍ່ໜ້າເຊື່ອເນາະ ທີ່ມາເສຍຊີວິດແບບນີ້ເລີຍ. ຢ່າງໜ້ອຍກໍໃຫ້ໝູ່ໃຫ້ຄູ່ ຄົນທີ່ວ່າຮັກແພງກັນໄດ້ຮູ້ໄດ້ເຫັນເນາະ. ໄປໄວໂພດເນາະ ໄປໄວມາໄວໂພດ. ແມ່ນເລີຍວ່າມັນ ແມ່ນລະເລີຍ. ລົດທ່ານເລີຍກັບເມຍ ເລີຍມາຈາກລາສເວກັສ ເພິ່ນກໍມາຊ້າໄປແດ່. ອໍ ພະເອກລາສເວກັສນີ້ເນາະ ຮູບຫຼໍ່ຢູ່ຕະຫຼອດເວີຍ. ມື້ນີ້ອັນໄປສົ່ງສະການ ບໍ່ແມ່ນ ໄປອັນນັ້ນ ໄປ graduation ອັນຫຼານ. ສະບາຍດີ ສະບາຍດີ ສະບາຍດີແກ້ວ ສະບາຍດີ ມາບໍ່ທັນສຳລັບ. ອັນນີ້ເພິ່ນເຮັດວຽກນຳກັນ ຮູມເມດເພິ່ນມາແຕ່ອາເມລິກາ. ໂອ້ ອັນມາແຕ່ອາເມລິກາເລີຍ. ເຮັດວຽກນຳກັນ ຢູ່ນຳກັນ ນອນນຳກັນນະ. ອັນນັ້ນຢູ່ດົງຄຳຊ້າງນີ້ຫວາ. ສະບາຍດີກີ້ ອັນນີ້ນາງເອກລາສເວກັສເດ້ນີ້ເດີ. ຄົນນີ້ລາວມາຈາກລັດໃດຫັ້ນ? ມາຈາກ Texas Tennessee. Tennessee ຫວາ? ຄົນນີ້ນາມສະກຸນຫຍັງເນາະ? ອຳພາພອນ. ອຳພາພອນ ອຳພາພອນ ອຳພາພອນເນາະ ໂທນີ້ ອຳພາພອນເນາະ. ຖ່າຍຮູບ ຖ່າຍ ໂທນີ້ເດ້ເນາະ. ໂດຍ ແລະ ລາວມາກ່ອນຂ້ອຍ ແລ້ວຂ້ອຍມານຳຫຼັງລາວ. ເປັນຮູມເມດ ນອນນຳກັນ 2 ໂມງກໍຍັງເຫັນ. ມາເບິ່ງ ຮັກສາກັນໄປ ອ້າຍນ້ອງກັນນະ ນອນກັນ 4 ໂມງມາແລ້ວ ປຸກໄປຕື່ນໄປເຮັດວຽກ. ແລ້ວອັນເນາະ ເພິ່ນເສຍຊີວິດຕອນເພິ່ນນອນບໍ່ ຫຼືວ່າເປັນແນວໃດ? ເພິ່ນນອນ. ອໍ ເຊົາຫາຍໃຈ. ອໍ ແລ້ວວ່າຕອນເຊົ້າຕອນປຸກຕື່ນແລ້ວ ແບບປຸກຕື່ນແລ້ວກໍບໍ່ມີຊີວິດແລ້ວເນາະ ເສຍຊີວິດໄປແລ້ວ. ອັນເພິ່ນເສຍຊີວິດມື້ໃດເນາະ? ສອງມື້ ສອງມື້ຜ່ານມາລະ. ໂອ້ ບໍ່ຮູ້ນະ ຄັນວ່າຮູ້ເຮົາກໍຕ້ອງມານັ້ນ. ບໍ່ຮູ້. ບໍ່ໄດ້ຂ່າວໄດ້ຫຍັງ. ສ່ວນແກ້ວໄປຮູ້ນຳໃຜແກ້ວ? ໄປຮູ້ນຳສະມາຊິກບ້ານນີ້ນະ ໂທມາຫາຂ້ອຍ ຂ້າງບ້ານ ຂ້າງຫ້ອງແຖວຂ້ອຍນີ້. ໂທຫາມື້ໃດ? ຫາຕອນກ່ອນຂ້ອຍຊິມານີ້ ພໍດີມາເຈີເຂົາເຈົ້າ. ໂອ້ ແລ້ວເຈົ້າກໍລົງກຸ່ມຫັ້ນໂລດ. ໂອ້ ກະທັນຫັນ. ບ້ານເຂົາເຈົ້າໂທຫາ. ສະແດງວ່າພວກດີໂພຕີນີ້ບໍ່ມີຈັກຄົນບໍ່? ບໍ່ຮູ້ ມີໃຜຮູ້ບໍ່ນີ້? ມັກກິນແຊບມາເດ້. ຮະ? ໝູ່ເຂົາເຈົ້າມາຫຼາຍວະ. ໂອ້ ໝູ່ເຂົາມາຢູ່ຫວາ? ມາ ໝູ່ເຂົາເຈົ້າມາ. ໂອ້ ມັກກິນແຊບກໍມາ ມາແຕ່ເຊົ້າ. ດີແລ້ວຊັ້ນນະ ດີແລ້ວ. ເຈົ້າຂອງລາວກໍ ເຈົ້າຂອງບ່ອນບ້ານພັກນີ້ກໍຮັກໝູ່ຂ້ອຍຄືລູກລາວເອງຫັ້ນນະ. ເພິ່ນຮັກແພງສ່ຳກັບລູກເນາະ. ໂອ້ ເຈົ້າເປັນລູກເປັນເຕົ້າເນາະ. ຂໍໂທດ ເຈົ້າມາອັນລາວນີ້ດົນປານໃດລະ? ແຕ່ເດືອນ 11 ປີ 20. ໂອ້ 2025 ເດືອນ 11. ໂອ້ ແລ້ວກໍມາດົນເຕີບແລ້ວເນາະ ຄັນຊິວ່າເກືອບປີແລ້ວໄດ້ ອີກ 5 ເດືອນກັບອີກ 4 ເດືອນ ຖ້າເປັນເດືອນນີ້ເດືອນ 7 ແລ້ວເດ້. ໂດຍ ໂອເຄຢູ່ ໄປເຮັດວຽກແຕ່ຂ້ອຍມານະ ຊຳກິນກະເຊົາຢູ່ຫັ້ນ ບັດນີ້ກໍໄປເຮັດວຽກຢູ່ຫັ້ນເລີຍ. ເປັນແນວໃດຊີວິດການກິນຢູ່ ຢູ່ພີ້ມັນໂອເຄຢູ່ບໍ່? ໂອເຄຢູ່ ພໍຢູ່ພໍກິນ ບໍ່ໄດ້ຄືເຮົາເຮັດຕະກີ້ ເຮົາມັນໂອເຄ ທາງລາວເຮົາສະບາຍ. ເຈົ້າກໍລຶ້ງແລ້ວເນາະ ເຄີຍແລ້ວເນາະ ມາ ກັບມາກໍເກືອບປີແລ້ວເນາະ 7 ເດືອນແລ້ວເດ້ ກໍແບບຄຸ້ນເຄີຍໄປລະ. ເຮົາໄດ້ກໍຮັກແພງກັນໄວ້ເດີ. ເອົາ ເຮົາກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີ ເສຍໃຈນຳພີ່ນ້ອງເພິ່ນເດີ ຂໍໃຫ້ເພິ່ນໄປສູ່ສຸຄະຕິເຖີດ. ອໍ 2 ໂມງເຊົ້າຂ້ອຍປິດປະຕູໄວ້ ບໍ່ໃຫ້ຄົນ ບໍ່ໃຫ້ຄົນເຂົ້າມາ. ແລ້ວຂ້ອຍໄປນອນຫັ້ນ ລາວຍັງຕີງຢູ່ບ່ອນນອນລາວຫັ້ນນະ. ໄປນອນລາວກໍເຫັນຢູ່ ລາວປີນຢູ່ນະ ບັດຮອດ 4 ໂມງແລ້ວ ເລີຍລາວ ຄິງເຢັນລະ ລຸກຂຶ້ນມານະ ລາວບໍ່ລຸກ ລາວກໍ ໄປ ຮອດເວລາລາວລຸກ ລາວພັດບໍ່ລຸກ. ຂ້ອຍໄປ ຮອດໂມງລາວຊິໄປເຮັດວຽກແລ້ວ ເຈົ້າລະໄປປຸກລາວບາດນີ້ນະ. ລາວບໍ່ຕີງ ລາວບໍ່ຕີງ. ອໍ ເປີດໄຟເບິ່ງວ່າໄປປຸກອີກ ລາວແຮງບໍ່ຕີງ ລາວໂດນທ້ອງ ລາວບໍ່ໄດ້ຫາຍໃຈ. ແຕ່ທີ່ນີ້ເພິ່ນບໍ່ມີພີ່ມີນ້ອງເລີຍ? ບໍ່ມີ ມີແຕ່ຢູ່ເມກາ ມີແຕ່ຢູ່ເມກາ. ລາວບໍ່ໄດ້ເປັນພະຍາດຫຍັງເລີຍຫວາ? ຊຸກຍູ້ເພິ່ນ ແລ້ວ ຄົນນີ້ເປັນສະປອນເຊີຂອງລາວເດີ ຢູ່ນຳລາວນະ ຜູ້ນຸ່ງເສື້ອຂາວ. ເອື້ອຍຊື່ຫຍັງເນາະ? ເອື້ອຍຊື່ເອື້ອຍມະນີວົງ ຊື່ຫຼິ້ນຊື່ເອື້ອຍສິກ. ເອື້ອຍສິກເນາະ ເປັນກັບໂທນີ້ນີ້ແຫຼະເປັນດອງກັນ ກະວ່າແມ່ນ. ໂອ້ ເປັນ ເພາະວ່າຫຼານລາວ ລູກເອື້ອຍລາວນະ ມາເອົາກັບນ້ອງຊາຍຂ້ອຍ. ກໍຖືວ່າເປັນສາມພີ່ນ້ອງກັນ. ມາກໍໃຫ້ຂ້ອຍເປັນສະປອນເຊີໄປເອົາ. ເອົາ ກໍຢູ່ເຮືອນຂ້ອຍພຸ້ນ ລະຍ້າຍອອກມາ ຢູ່ເຮືອນເສຍເຮືອນຂ້ອຍຕິ ແລ້ວກໍຊິຫາຂ້ອຍຕິ ກໍໄປທ່ຽວໄປຫຼິ້ນໄປຫຍັງ ຂ້ອຍຫາກໍມາຮອດ ມາແລ້ວກໍມາເບິດໄດ້ ທິດກ່ອນຫັ້ນໄປຕໍ່ບັດ ໄປຕໍ່ບັດກໍໄປກິນເຂົ້າຢູ່ເຮືອນຫັ້ນສາມຄົນ ມີເຈ້ ມີນ້ອຍ ບ່ອນເຂົາຮັບຜິດຊອບສາມຄົນ. ໂອ້ ເອື້ອຍຮັບຜິດຊອບສາມຄົນ ແປວ່າເອື້ອຍສະປອນເຊີມາສາມຄົນ. ສາມຄົນ ບັດມາບໍ່ໄດ້ຮູ້ກັນດອກ ນ້ອງຊາຍ ທ້າວຄຳຕີໂທມາ ຜູ້ນັ້ນກໍໝູ່ເຮົາ ຜູ້ນີ້ກໍນ້າບ່າວເຮົາ ບໍ່ມີພີ່ມີນ້ອງ. ຕ່າງເຮັດບຸນເອື້ອຍເນາະ. ກໍເລີຍວ່າໄດ້ໄປເອົາ ໄດ້ປີໜຶ່ງ ໄດ້ເຂົາເຈົ້າຢູ່ໃນຄອບຄອງນີ້ ເຂົາເຈົ້າຍ້າຍໄປກະຢ່າ ກໍຍັງໄດ້ຢູ່ຄອບຄອງຢູ່. ກໍມີຄົນຍ້າຍອອກຍ້າຍເຂົ້າຢູ່ແມ່ນບໍ່? ກະຢ່າເຂົາເຈົ້າແລ້ວ. ຢູ່ເຮືອນຂ້ອຍຫັ້ນລະ ຂ້ອຍບໍ່ໄດ້ໃຫ້ຢູ່ແລ້ວ ເພາະວ່າຂ້ອຍຊິເອົາລູກຂ້ອຍໄປຢູ່ ລູກຂ້ອຍຊິໄດ້ລູກ ເຮືອນຫຼັງນັ້ນຫັ້ນນະ. ເອົາລູກໃພ້ໄປຢູ່ແລ້ວ ເຮືອນຫຼັງເພິ່ນຢູ່ຫັ້ນນະ. ແຕ່ບັດເຮັດບຸນໃຫ້ເພິ່ນ 100 ວັນນີ້ ຢ້ານເຮັດຢູ່ເຮືອນຫຼັງນັ້ນແຫຼະ. ເພາະວ່າຢູ່ເຮືອນນ້ອງແມວ ເຮືອນຫຼັງ ຕົວນັ້ນເຮົາຊິຂໍເບີໂທເອື້ອຍໄວ້ ເປັນຈັ່ງໃດລະພວກເອື້ອຍມີຫຍັງກໍແທັກຫາພວກເຮົາ. ໂດຍ ເຈົ້າລະຮັກແພງກັນກັບລາວ. ເຮົາກໍບໍ່ຮູ້ຈັກເພິ່ນໃດ ແຕ່ວ່າບໍ່ຮູ້ຈັກກັນ ບໍ່ເຫັນຮູ້ຈັກກັນເລີຍຫັ້ນນະ. ແຕ່ວ່າເປັນຄົນມາຈາກປະເທດດຽວກັນ. ແມ່ນ ເຮົາມາແລ້ວເຮົາກໍ ມາທີ່ລະກໍອີ່ຕົນກັນ. ແມ່ນ ເຮົາອີ່ຕົນກັນ ແລ້ວກໍເພິ່ນບໍ່ມີພີ່ມີນ້ອງ ກໍສ່ຳພີ່ສ່ຳນ້ອງກັນແຫຼະເນາະ ຄົນລາວກັນໄປຢູ່ຕ່າງແດນ. ກໍຄືຂ້ອຍກໍເຄີຍໄປດຳລົງຊີວິດຢູ່ອາເມລິກາ 9 ປີກັບ 3 ເດືອນໄດ໋. ໂອ້ ແມ່ນລະ. ແຕ່ກໍ ໄປຢູ່ລັດໃດ? ໄປຢູ່ລັດໃດ? ອັນ ໄດ້ໄປຫຼາຍລັດຢູ່ ແຕ່ໄປລັດລະນ້ອຍ ເພາະສ່ວນຫຼາຍກໍຢູ່ກາລິຟໍເນຍ ແລ້ວກໍຢູ່ໂອກາລາໂຮມາປີໜຶ່ງ ມັນຊິມາບໍ່ຮອດປີດອກ. ຢູ່ເທັກຊັສນັ້ນກໍມີແຕ່ທ່ຽວໄປຫຼິ້ນ ໄປທ່ຽວແລ້ວເນາະ ບໍ່ໄດ້ໄປຢູ່. ມັນກໍໄປທ່ຽວແດ່ ຫາເງິນແດ່.